ເກີດເຫດການລະທຶກຂຶ້ນທີ່ປະເທດກຳປູເຈຍ ກໍຄືມີການຊິງໂຕນັກໂທດໃນລະຫວ່າງຄຸມຂັງນັກໂທດໄປທີ່ສານ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບເຫດການທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ກໍຄືພາບເລື່ອງຂອງການຊິງໂຕນັກໂທດ. ເບື້ອງຕົ້ນເຮົາເອງຄິດວ່າມັນເປັນພາບຈາກ AI ແລະ ກໍບໍ່ໄດ້ໃສ່ໃຈປານໃດ, ແຕ່ພໍໄປເຊັກຈາກແຟນເພຈ ຫຼືວ່າສຳນັກຂ່າວທີ່ເປັນທາງການຂອງປະເທດກຳປູເຈຍ, ປາກົດວ່າພາບດັ່ງກ່າວບໍ່ແມ່ນຈາກ AI ກໍຄືມັນເປັນພາບຈິງທີ່ເກີດຂຶ້ນໃນແຂວງສະຫວາຍຫຼຽງ ປະເທດກຳປູເຈຍ, ເຊິ່ງວ່າທາງເຮົາເບິ່ງເບື້ອງຕົ້ນຄິດວ່າມັນເປັນໜັງແອັກຊັນທີ່ສ້າງຈາກ AI ແຕ່ຄວາມຈິງມັນເປັນຂອງຈິງ. ດຽວເຮົາຈະໃຫ້ທ່ານຜູ້ຊົມໄດ້ເບິ່ງພາບນຳກັນ. ແລະ ທີ່ຜ່ານໄປກໍຄືພາບຕົວຈິງທີ່ວ່າເກີດຂຶ້ນໃນມື້ນີ້ໃນຊ່ວງເຊົ້າເນາະ, ເຊິ່ງວ່າເຫດການນີ້ຖືວ່າລະທຶກສົມຄວນ. ເຊິ່ງພາບຈາກກ້ອງວົງຈອນປິດດ້ານໜ້າຂອງສານປະຊາຊົນໃນແຂວງສະຫວາຍຫຼຽງຂອງປະເທດກຳປູເຈຍ ສະແດງໃຫ້ເຫັນພາບຊັດເຈນວ່າມີລົດບັນທຸກນັກໂທດກຳລັງເຂົ້າມາຈອດບໍລິເວນດ້ານໜ້າຂອງສານ, ເຊິ່ງກຳລັງຈະເຄື່ອນຍ້າຍນັກໂທດລົງຈາກລົດ ແລະ ກໍເຂົ້າໄປຮັບຟັງຄຳໄຕ່ສວນຂອງສານ. ໃນຂະນະນັ້ນກໍມີຜູ້ຍິງຄົນໜຶ່ງທີ່ວ່າໃສ່ເສື້ອສີດຳ, ໃສ່ໝວກສີດຳ ແລະ ກໍສະພາຍກະເປົາໄປທາງຂ້າງ, ທາງເບື້ອງຂວາ ກຳລັງສັງເກດການຢູ່ໃກ້ໆ. ໃນຂະນະນັ້ນມີກຸ່ມຄົນ ຫຼືວ່າກຸ່ມນັກໂທດລົງຈາກລົດ, ກໍຄືກຸ່ມທຳອິດອອກໄປກ່ອນ, ເຊິ່ງຍ່າງໄປທາງເບື້ອງຂວາຂອງກ້ອງວົງຈອນປິດ. ຫຼັງຈາກນັ້ນມີເຈົ້າໜ້າທີ່ປະມານສອງຫາສາມຄົນກຳລັງຢືນສັງເກດການ ແລະ ກໍຄວບຄຸມໂຕນັກໂທດລົງຈາກລົດ, ເຊິ່ງພາບເຫດການກໍຍັງປົກກະຕິ. ຫຼັງຈາກນັ້ນ ກຸ່ມນັກໂທດຈຳນວນຫົກຄົນກໍໄດ້ຍ່າງລົງມາຈາກລົດຄັນດັ່ງກ່າວ ແລະ ມຸ່ງໜ້າເຂົ້າໄປຫາຜູ້ຍິງທີ່ໃສ່ເສື້ອດຳທີ່ຢືນລໍຖ້າ. ຫຼັງຈາກນັ້ນຜູ້ຍິງຄົນດັ່ງກ່າວກໍໄດ້ຈົກເອົາປືນຈາກກະເປົາ ແລ້ວຍື່ນໃສ່ມືນັກໂທດໜຶ່ງໃນຫົກຄົນ. ຫຼັງຈາກນັ້ນນັກໂທດຄົນດັ່ງກ່າວໄດ້ໃຊ້ປືນຈີ້ໄປຍັງເຈົ້າໜ້າທີ່ຕຳຫຼວດ, ເຮັດໃຫ້ເຈົ້າໜ້າທີ່ຕ້ອງໄດ້ຫຼົບລູກປືນໄປຄົນລະທິດທາງ. ຫຼັງຈາກນັ້ນກຸ່ມນັກໂທດທັງຫົກຄົນພ້ອມກັບຍິງສາວທີ່ໃສ່ຊຸດດຳ ກໍມຸ່ງໜ້າໄປທີ່ຖະໜົນໃຫຍ່, ເພາະວ່າທີ່ນັ້ນມີລົດ SUV ສີດຳ ປ້າຍທະບຽນ 2CA-0692 ກຳລັງສະຕາດເຄື່ອງລໍຢູ່ ແລະ ກໍພ້ອມທີ່ຈະສະແຕນບາຍອອກທຸກທີ່. ຫຼັງຈາກນັ້ນນັກໂທດ ແລະ ກໍຜູ້ຍິງຊຸດດຳກໍຂຶ້ນລົດໄປພ້ອມກັນທັງໝົດ, ເຊິ່ງວ່າເຈົ້າໜ້າທີ່ຕຳຫຼວດກໍພະຍາຍາມສະກັດຄົນຮ້າຍໄວ້, ແຕ່ວ່າກໍຄືຍິງປືນໃສ່ຫຼາຍນັດ, ກໍມີການຕອບໂຕ້ກັນໄປມາ, ແຕ່ວ່າສຸດທ້າຍນັກໂທດກໍສາມາດທີ່ຈະຫຼົບໜີໄປໄດ້. ຫຼັງຈາກນັ້ນຜ່ານໄປບໍ່ນານ, ເຈົ້າໜ້າທີ່ຕຳຫຼວດຂອງແຂວງສະຫວາຍຫຼຽງກໍຄືໄດ້ຕິດຕາມໄລ່ລ່າ ແລະ ກໍມີການຄວບຄຸມລົດ SUV ຄັນດັ່ງກ່າວ, ເພາະລົດຄັນດັ່ງກ່າວເກີດເສຍຫຼັກ ແລະ ກໍຕົກລົງຂ້າງທາງຈົນໄປຕໍ່ບໍ່ໄດ້. ຈາກການກວດສອບເບື້ອງຕົ້ນພົບວ່າເປັນລົດຄັນດຽວກັນທີ່ມາຮັບນັກໂທດທັງຫົກຄົນໜີໄປພ້ອມກັນ, ພ້ອມທັງຈັບກຸມຜູ້ຕ້ອງສົງໄສໄດ້ໜຶ່ງຄົນ, ເປັນຜູ້ຕ້ອງສົງໄສທີ່ຖືກຄວບຄຸມໂຕຢູ່ບ້ານຕາຫຼຽນ ຕາແສງ ລໍມັງທະໂກ ເມືອງສະຫວາຍທຽບ ແຂວງສະຫວາຍຫຼຽງ ກຳປູເຈຍ. ຜູ້ຕ້ອງຫາທີ່ຈັບຄືນມາໄດ້ແມ່ນເປັນຄົນສັນຊາດຫວຽດນາມ, ສ່ວນນັກໂທດຄົນອື່ນໆແມ່ນຍັງຫຼົບໜີໄປພ້ອມກັບກັບມືທີ່ກຳລັງລັອກຢູ່ເນາະ, ກໍຄືໄປຫົກຄົນເນາະ, ພ້ອມກັບຜູ້ຍິງຊຸດດຳ, ໜ້າຈະມີຄົນຂັບລົດອີກຄົນໜຶ່ງ. ແຕ່ວ່າເຈົ້າໜ້າທີ່ຕຳຫຼວດຂອງກຳປູເຈຍສາມາດທີ່ຈະນຳໄປ ແລະ ກໍຈັບໄດ້ກໍຄືໜຶ່ງຄົນກັບຄືນມາເປັນຄົນສັນຊາດຫວຽດນາມ, ເຊິ່ງເປັນຄົນທີ່ຮັບໃຊ້ກຸ່ມຈີນເທົາເນາະ, ເຊິ່ງວ່າເທົ່າທີ່ເຮົາສັງເກດຈາກພາບ ເໝືອນວ່າເຈົ້າໜ້າທີ່ອາດຈະຖືເບົາເກີນໄປສຳລັບການຄວບຄຸມນັກໂທດ, ເພາະວ່ານັກໂທດ ຖ້າເຮົາເບິ່ງໃນເບື້ອງຕົ້ນ ນັກໂທດອາດຈະມີປະມານ 12 ຄົນ, ແຕ່ວ່າເຈົ້າໜ້າທີ່ປະມານສອງຫາສາມຄົນເທົ່ານັ້ນ ໃນການຄວບຄຸມ ກໍຄືໃນການເຄື່ອນຍ້າຍນັກໂທດ. ຈຳນວນເຈົ້າໜ້າທີ່ມັນອາດຈະໜ້ອຍເກີນໄປເມື່ອທຽບໃສ່ກັບຈຳນວນນັກໂທດເນາະ, ເພາະວ່າອອກໄປກ່ອນກໍປະມານຫົກຄົນ ແລ້ວກະທີ່ຫຼົບໜີໄປກໍຫົກຄົນ, ລວມກັນກໍເປັນ 12 ຄົນ, ແຕ່ວ່າເຈົ້າໜ້າທີ່ໃນເຫດການສັງເກດເບິ່ງຈາກວິດີໂອ ກໍຈະເຫັນພຽງແຕ່ສາມຄົນເທົ່ານັ້ນ, ຖືວ່າໜ້ອຍເກີນໄປ. ມີຄົນນອກທີ່ບໍ່ກ່ຽວຂ້ອງ, ຕົວຢ່າງຄືຜູ້ສາວຊຸດດຳທີ່ວ່າຍື່ນປືນໃຫ້ກັບນັກໂທດ ກໍຄືເປັນຄົນທີ່ບໍ່ໄດ້ກ່ຽວຂ້ອງກັບສະຖານະການດັ່ງກ່າວ, ກໍມາຢືນຢູ່ໃນຈຸດບໍລິເວນດັ່ງກ່າວ, ແຕ່ວ່າເຈົ້າໜ້າທີ່ກໍບໍ່ໄດ້ກີດກັ້ນອອກໄປ. ສຸດທ້າຍກາຍເປັນວ່າຜູ້ຍິງຄົນດັ່ງກ່າວເອົາປືນໃຫ້ນັກໂທດ ແລ້ວມາຈີ້ຕຳຫຼວດ ແລະ ກໍໜີໄປໄດ້. ນີ້ໜ້າຈະເປັນອີກໜຶ່ງບົດຮຽນລາຄາແພງສຳລັບເຈົ້າໜ້າທີ່ຕຳຫຼວດທີ່ຢູ່ໃນທີ່ເກີດເຫດ ເປັນຜູ້ຄຸມຂັງນັກໂທດເນາະ, ເຊິ່ງວ່າມັນເປັນບົດຮຽນຄັ້ງຍິ່ງໃຫຍ່ເນາະ, ຄືບໍ່ເສຍຊີວິດກໍດີແລ້ວ, ເພາະວ່າຄ່ອນຂ້າງທີ່ຈະເມີນເຊີຍກັບນັກໂທດຫຼາຍ, ຖືເບົາກັບນັກໂທດຫຼາຍຈົນເກີນໄປ. ຄືຕອນນີ້ການປາບປາມແກັງສະແກມເມີຢູ່ໃນກຳປູເຈຍກໍຖືວ່າດຸເດືອດຫຼາຍ ແລະ ກໍອີກຫຼາຍປະເທດ ບໍ່ວ່າຈະເປັນປະເທດໄທ ຫຼືວ່າມຽນມາກໍຕາມ, ຖືວ່າມີການປາບປາມຢ່າງດຸເດືອດເນາະ. ນັກໂທດທີ່ຈັບກຸມມາ ເທົ່າທີ່ເຮົາໄປອ່ານເບິ່ງເນາະ ກໍຄືເປັນນັກໂທດທີ່ມາຈາກນີ້ລະ ແກັງສະແກມເມີເນາະ ທີ່ວ່າກຳລັງຈະໄປຂຶ້ນສານ ແຕ່ວ່າຖືກຊິງໂຕໄປກ່ອນເນາະ ປານໃນໜັງທີ່ວ່າມັນເກີດຂຶ້ນ. ອັນນີ້ຈົບໄປສຳລັບການຊິງໂຕນັກໂທດທີ່ວ່າເກີດຂຶ້ນໃນກຳປູເຈຍ. ຖ້າວ່າມີຄວາມຄືບໜ້າ ເຮົາຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຮູ້ຮັບຟັງເພີ່ມເຕີມ. ລົບກວນໄປກົດຕິດຕາມທີ່ແຟນເພຈ ກໍຄື Time to Share Laos ເນາະ, ເຮົາຈະອັບເດດໄວເນາະ ສຳລັບຢູ່ໃນແຟນເພຈ, ສຳລັບຢູທູບກໍຈະຊ້າໜ້ອຍໜຶ່ງ. ບາດນີ້ເຮົາມາຕໍ່ອີກໜຶ່ງຂ່າວເລື່ອງຂອງສະແກມເມີ. ຄືຕອນນີ້ຢູ່ໃນຝັ່ງເພື່ອນບ້ານຂອງເຮົາ ກໍຄືປະເທດມຽນມາເນາະ, ການປາບສະແກມເມີຖືວ່າເປັນໄປຢ່າງດຸເດືອດ ຄ່ອນຂ້າງທີ່ຈະຮຸນແຮງຫຼາຍ, ເພາະວ່າທາງມຽນມາຄ່ອນຂ້າງທີ່ຈະປາບໂຫດ, ກໍຄືມີການລະເບີດຕຶກຕ່າງໆ ທີ່ເປັນຮັງຂອງສະແກມເມີໃນເມື່ອກ່ອນເນາະ, ເຊິ່ງວ່າໜີຕາຍອອກມາຄ່ອນຂ້າງທີ່ຈະຫຼາຍ ທີ່ກາຍເປັນຂ່າວໃນປະເທດໄທໃນຊ່ວງທີ່ຜ່ານມາ. ຄືຕອນນີ້ມີພາບສະແກມເມີຈຳນວນຫຼາຍທີ່ໜີອອກຈາກເຂດເສດຖະກິດສະເວກົກໂກ ກຽມທີ່ຈະຂ້າມມາຍັງຝັ່ງໄທຈຳນວນຫຼາຍເນາະ, ເຊິ່ງວ່າຕອນນີ້ກາຍເປັນຂ່າວທີ່ປະເທດໄທນຳສະເໜີຄ່ອນຂ້າງທີ່ຈະຫຼາຍເຊັ່ນກັນ. ຕອນນີ້ເຈົ້າໜ້າທີ່ຂອງໄທໄດ້ຕຶງກຳລັງຕາມແນວຊາຍແດນ ແລະ ກໍເຝົ້າລະວັງການລັກລອບເຂົ້າເມືອງແບບຜິດກົດໝາຍ, ເພາະວ່າທາງຝັ່ງມຽນມາມີການປາບສະແກມເມີຄ່ອນຂ້າງທີ່ຈະໜັກ ແລະ ກໍມີຄົນຈຳນວນຫຼາຍທີ່ຖືກະເປົາມາຢືນຖ້າຢູ່ແຄມແມ່ນ້ຳເມີຍທີ່ຈະຂ້າມມາຍັງຝັ່ງປະເທດໄທ. ໃນວັນທີ 18 ພະຈິກ 2025 ເຂດເສດຖະກິດເມືອງສະເວກົກໂກ ແຂວງເມຍວະດີຂອງປະເທດມຽນມາເນາະ ມີຜູ້ທີ່ວ່າກຳລັງແຕກຕື່ນອອກຈາກກອງກຳລັງປ້ອງກັນຊາຍແດນເນາະ ກໍຄືແຕກຕື່ນອອກຈາກກຸ່ມກະຫຼ່ຽງຂອງອັນຝັ່ງມຽນມາ ກໍຄືກະຫຼ່ຽງ BGF ເນາະ ໄດ້ປະກາດຈະກວາດລ້າງສະແກມເມີໃຫ້ເດັດຂາດໃນຄືນທີ່ຜ່ານມາ ກໍຄືວັນທີ 17 ເດືອນ 11 ປີ 2025. ພໍຕື່ນເຊົ້າມາກໍພົບເຫັນຊາວຕ່າງຊາດຈຳນວນຫຼາຍເນາະ ທີ່ວ່າເຄີຍຢູ່ໃນພື້ນທີ່ດັ່ງກ່າວ ມາຢືນລໍຖ້າຂຶ້ນລົດຢູ່ແຄມແມ່ນ້ຳເມີຍ ທີ່ຢູ່ກົງກັນຂ້າມກັບອຳເພີແມ່ສອດ ຈັງຫວັດຕາກຂອງປະເທດໄທ, ເຊິ່ງເປັນການລໍຖ້າທີ່ຈະໜີອອກຈາກສະເວກົກໂກ, ເຊິ່ງບໍລິເວນນັ້ນຈະມີລົດແທັກຊີ ແລະ ກໍລົດໂດຍສານໝູນວຽນແວະວຽນກັນເຂົ້າມາຮັບຄົນອອກໄປ. ພົບເຫັນບາງສ່ວນທີ່ແຕ່ງກາຍຄ້າຍໆກັບຄົນຈີນ ພາກັນທະຍອຍນຳກະເປົາເດີນທາງ ແລະ ກໍເຄື່ອງຂອງມາລໍຖ້າຂຶ້ນລົດຈຳນວນຫຼາຍເຊັ່ນກັນ. ພາຍໃນເມືອງຕາມແຄມຊາຍແດນ ພົບເຫັນກອງກຳລັງກະຫຼ່ຽງເນາະ ກໍຄືກະຫຼ່ຽງ BGF ເນາະ ອອກລາດຕະເວນຕາມແນວຊາຍແດນ ແລະ ກໍຂັບລົດຢູ່ໃນພື້ນທີ່ດັ່ງກ່າວ ຕາມແຄມແມ່ນ້ຳເມີຍ, ເຊິ່ງວ່າມີຄົນຈຳນວນຫຼາຍຖືສຳພາລະ ກຽມທີ່ຈະຂ້າມມາຍັງຝັ່ງປະເທດໄທ, ແຕ່ພໍເຫັນເຈົ້າໜ້າທີ່ຝັ່ງໄທ ພວກເຂົາກໍເລີຍຍັງຄົງລໍຖ້າ ແລະ ຫາຈັງຫວະ ແລະ ໂອກາດທີ່ຈະຂ້າມມາຍັງຝັ່ງປະເທດໄທ. ເຊິ່ງເຈົ້າໜ້າທີ່ທະຫານໜ່ວຍສະເພາະກິດລາຊະມະນູຂອງປະເທດໄທ ໄດ້ເນັ້ນໜັກ ແລະ ກະຕຶງກຳລັງເຝົ້າລະວັງຕາມຈຸດຕ່າງໆ ແລະ ກະລາດຕະເວນຢ່າງເຂັ້ມງວດ ເພື່ອປ້ອງກັນບໍ່ໃຫ້ມີການລັກລອບຂ້າມມາຍັງປະເທດໄທແບບເດັດຂາດ. ກໍຄືການປະສານງານກັບມຽນມາ, ເຈົ້າໜ້າທີ່ໄທໄດ້ປະສານກັບທາງການຂອງມຽນມາ ເພື່ອທີ່ຈະມີການຮວບຮວມບຸກຄົນໃນແຕ່ລະສັນຊາດ, ພ້ອມທັງເຮັດຂໍ້ມູນລະບຸຈຳນວນ ແລະ ກະສັນຊາດ ເພື່ອທີ່ຈະປະສານຫາຝັ່ງໄທໃນການທີ່ຈະສົ່ງໂຕກັບຕົ້ນທາງ. ອັນນີ້ກໍຄືເນື້ອໃນເນາະ ກໍຄືເນື້ອໃນຂອງການປາບປາມເລື່ອງຂອງແກັງຄໍເຊັນເຕີ. ທີ່ຈິງຍັງມີຢູ່ເນາະ ແຕ່ວ່າເຮົາຊິພໍໄວ້ເທົ່ານີ້ກ່ອນ ເພາະວ່າຂໍ້ມູນມັນຍັງບໍ່ລະອຽດເທື່ອເນາະ. ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662555 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.